ກ່ອນອື່ນໃຫ້ທາງແມ່ ໃຫ້ເອື້ອຍມົດນະເປີດຄຳຖາມເລີຍເນາະ. ໂດຍ. ເຈົ້າມີຫຍັງຢາກຖາມນ້ອງຕຸກກໍຖາມເລີຍ. ເພິ່ນຖາມເຈົ້າວ່າ ຜູ້ໃຫຍ່ເພິ່ນຝາກເງິນມາໃຫ້ ຝາກໃຫ້ກັບພໍ່ກັບແມ່ນະ ເທົ່າໃດລູກ? 2 ລ້ານ. 2 ລ້ານ. 2 ລ້ານແຫຼະ 2 ລ້ານແຫຼະ ເຮົາເກັບເອົາໃຫ້ອີ່ພໍ່ອີກລ້ານໜຶ່ງ. ພໍ່ໃຜ? ພໍ່ຈອຍ. ເຈົ້າຊິຖືໄວ້ບໍ່? ແມ່ນ. ເຫດຜົນໃດຫັ້ນນະ ເຈົ້າຈັ່ງບໍ່ໃຫ້ລາວເບິດ? ເງິນນັ້ນ ອ້າຍຊິເວົ້າແບບນີ້ ເງິນນະມັນເປັນພູດຂອງແມ່ມຸດ ມັນເປັນຂອງແມ່ມຸດເຈົ້າຜູ້ດຽວ. ແມ່ນ. ມັນບໍ່ແມ່ນຂອງພໍ່ຈອຍເຈົ້າ ເຈົ້າຄືຊິເກັບ ຜູ້ໃຫຍ່. ມື້ວານນີ້ບໍ? ໂດຍ. ມື້ວານນີ້ ນ້ອງແຫຼະ ນ້ອງຫາເງິນນ້ອງບໍ່ເຫັນ ມື້ວານ ຫາເຫັນແລ້ວມື້ນີ້. ເງິນຫຍັງຫັ້ນນະ? ເງິນໄປໃສຈັ່ງວ່າຫາບໍ່ເຫັນໃຜ? ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ທາງຝັ່ງໄທຝັ່ງລາວເນາະ ພີ່ນ້ອງເນາະ ຢູ່ທາງຕ່າງປະເທດ ທີ່ເຂົ້າມາເບິ່ງມາຊົມ ເຂົ້າມາໃຫ້ກຳລັງໃຈ ພີ່ນ້ອງເອີຍ ໃນຊ່ອງ YouTube ຂອງບ່າວວຽງໄຊ ໃຈເກີນຮ້ອຍ V2 ໃນເລື່ອງລາວຂອງອັນພໍ່ຈອຍ ເລື່ອງລາວກ່ຽວກັບນ້ອງຕຸກ ມອບເງິນບໍ່ເຖິງມືເນາະ ທາງແມ່ມຸດເພິ່ນເນາະ ພີ່ນ້ອງເນາະ ຄືວ່າທາງບ່າວຈິດນະຝາກໄວ້ເນາະ ພີ່ນ້ອງເນາະ ຝາກໄວ້ນຳນ້ອງຕຸກ ແຕ່ມື້ວານນີ້ມັນເກີດບັນຫາຂຶ້ນມາເນາະ ທາງເຂົາບ່າວຈິດກໍເລີຍຝາກໄປເລີຍ ບໍ່ຢາກເຂົ້າມາຫຼາຍເທື່ອເນາະ. FC ຫຼາຍຄົນກໍເມັ້ນເຂົ້າມາຢູ່ວ່າ ຄືວ່ານ້ອງຕຸກຫາກໍຄອດລູກ ເປັນຫຍັງຕ້ອງມາຢູ່ພີ້ ຕ້ອງລົງມາພີ້ຫັ້ນນະ. ເລື່ອງລາວຂອງທີ່ວ່າເຂົາບ່າວຈິດລົງມາພີ້ ກໍເພາະວ່າບໍ່ຢາກເຂົ້າໄປເຮືອນປູ່ເຮືອນຍ່າເນາະ ພໍເອົານ້ອງຕຸກມາແລ້ວກໍປູ່ລາວຕາມມາເນາະ ກໍເລີຍເຂົາບ່າວຈິດກໍຝາກເງິນໄວ້ນີ້ ແລ້ວກໍພາກັນເມືອເລີຍມື້ວານນີ້ ພີ່ນ້ອງເອີຍເນາະ. ກໍເລີຍບັດນີ້ໄດ້ເງິນບໍ່ຮອດ ໄດ້ FC ເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ຖ່າຍໃຫ້ເບິ່ງ ບ່າວວຽງກໍເລີຍມາຖ່າຍໃຫ້ເບິ່ງ ແລ້ວກະແມ່ນຄວາມຈິງ ພີ່ນ້ອງເອີຍເນາະ. ເງິນຄຳບໍ່ຮອດ ແລ້ວກະເຮົາຖ້າລໍນ້ອງຕຸກອະທິບາຍ ພຽງເນາະ ກັບທີມງານ ຫຼືວ່າພໍ່ແມ່ເພິ່ນຕອນນີ້ນະ ພຽງເນາະ ໃຫ້ທາງພໍ່ຈອຍເມືອນຳອີກລອບສອງ ພີ່ນ້ອງ ເມືອນຳລອບແລກຍັງບໍ່ໄດ້ມາເນາະ ກໍມາລອບສອງບາດນີ້ ພີ່ນ້ອງເອີຍ. ຈັ່ງໃດກະຜິດພາດການໃດກໍຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງ. ຫຼາຍໆຄົນເພິ່ນກໍໃຫ້ຢາແລ້ວ ພີ່ນ້ອງເນາະ ໃນການຖ່າຍຄລິບຫານ້ອງຕຸກເນາະ ຄຳຊິຖ່າຍກໍຖ່າຍແຕ່ທາງພໍ່ຈອຍນີ້ ກັບເມຍໃໝ່ລາວນີ້ ພີ່ນ້ອງເອີຍເນາະ. FC ເພິ່ນບອກເນາະ ພີ່ນ້ອງ ຖ້າທາງ ຄືທາງພໍ່ຈອຍນີ້ກໍທຳວ່າເມຍໃໝ່ລາວບໍ່ດຳເນີນການ ຫຼືວ່າບໍ່ປັບປ່ຽນໂຕລາວນີ້ກໍຄືຊິຍາກແຫຼະ ພີ່ນ້ອງເອີຍ. ຈັ່ງໃດກໍຟັງໄປນຳກັນ ເບິ່ງໄປນຳກັນ ມັນຊິເປັນແບບໃດເນາະ ພີ່ນ້ອງເນາະ. ມັນບໍ່ແນ່ນອນອີ່ຫຍັງກໍຫຼາຍ ພີ່ນ້ອງເນາະ ອີ່ຫຍັງມັນກໍເກີດຂຶ້ນໄດ້ເບິດ ພີ່ນ້ອງເນາະ. ຄືວ່າທາງທີມງານເຮົານີ້ເຂົ້າມານີ້ ມາຫາເພິ່ນແຫຼະ ພີ່ນ້ອງ ບໍ່ໄດ້ມີຫຍັງດອກ ມາມອບມາໝາຍໃຫ້ກະ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຊ້ທີມງານອື່ນເຂົ້າມາ ກະບາດນີ້ແຫຼະມັນມີບັນຫາແລ້ວ ກໍເລີຍໃຫ້ເຮົາມາຖາມເນາະ ພີ່ນ້ອງເນາະ. ກະຜິດພາດກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ແທນທີ່ດີກະຄືນ້ອງຕຸກນີ້ບໍ່ສົມຄວນຊິເອົາເງິນພໍ່ແມ່ເນາະ ຖ້າເອົາກໍບອກພໍ່ແມ່ຈະດີຫັ້ນນະ ພີ່ນ້ອງເນາະ. ບັດພໍຖາມເລື່ອງເງິນບັດນັ້ນເລີຍ ພີ່ນ້ອງເອີຍເນາະ ຕັດໄປເລີຍມື້ກີ້ນີ້ ພີ່ນ້ອງເອີຍເນາະ. ຍັງຢູ່ນີ້ແຫຼະ ຢູ່ເຮືອນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງ FC ຫຼາຍທ່ານຫຼາຍຄົນວ່າໃຫ້ຢູ່ນຳກັນເນາະ ດິນດອນຕອນຫຍ້າກວ້າງ ຕໍ່ໄປນີ້ແຮ່ງຊິມີບັນຫາ ຖ້າໄປຢູ່ນຳກັນດົນຫັ້ນນະ ຢູ່ນຳກັນດົນນີ້ ຕໍ່ໄປແຮ່ງຊິມີບັນຫາ ຕາມທີ່ບ່າວວຽງວ່າ. ໃຄແຕ່ວ່າທາງລາວນີ້ເປັນຄົນຂະຫຍັນແດ່ເນາະ ຄືທາງອັນແມ່ໃໝ່ຂອງລາວນີ້ພາຈອຍໄປເຮັດງານເຮັດການຕະຫຼອດ ໄປຕັດອ້ອຍຕັດຫຍັງຕະຫຼອດຫັ້ນນະ ບໍ່ໄດ້ຢູ່ໄດ້ເຊົາ. ນີ້ກໍເລີຍມາເຮັດ ມາຫາເງິນຊື້ເຂົ້າຊື້ນ້ຳກິນໄປວັນໆຫັ້ນແຫຼະ ພີ່ນ້ອງເນາະ. ນະ ມີແຕ່ວ່າ ກໍເລີຍນະ ບ່າວວຽງນະ ຄືຊິ ບໍ່ໄດ້ເຂົ້າໄປຖາມດອກ ກ່ຽວກັບເງິນກັບຫຍັງຢູ່ນຳນ້ອງຕຸກຢູ່ພຸ້ນ ຖ້າລາວບໍ່ລົງມາກໍໄດ້. ຈັ່ງໃດຟັງເບິ່ງຈັກໜ້ອຍເນາະ ທາງພໍ່ຈ່ອຍກຳລັງໄດ້ໄປນຳຢູ່ອີກຮອບສອງ ວ່າທາງບໍ່ຈິດກໍຢາກໃຫ້ຖາມໃຫ້ເບິ່ງເນາະ. ຈັ່ງໃດກໍເບິ່ງຊົມນຳກັນ FC ພີ່ນ້ອງເອີຍ ຜິດພາດກໍຕ້ອງກາບຂໍໂທດຂໍອະໄພພີ່ນ້ອງເນາະ. ເອົາ ມາແລ້ວພີ່ນ້ອງເອີຍເນາະ ມາແລ້ວ. ໂອ້ໂຫ ເຂົ້າມາ ເຂົ້າມາ ຕ້ອງຫາຄຳຕອບມາໃຫ້ຊຸມອ້າຍຟັງ ຂຶ້ນໄປ ໄປນັ່ງນຳກັນ ພໍ່ຈ່ອຍພ້ອມ. ຮ້ອນແດດແທ້ເຮີ້ຍບາດ ຮ້ອນໃດ ເນາະ. ນັ່ງລົງ ພີ່ມານັ່ງຢູ່ຂ້າງນີ້ເຈົ້າ ນ້ອງຕຸກ ນັ່ງຢູ່ພີ້. ທາງພໍ່ຈ່ອຍນັ່ງທາງນັ້ນ. ຄືໄປດົນແທ້ພໍ່ຈ່ອຍ? ເຂົາກິນເຂົ້າ. ເມືອແລ້ວບໍ່ ສອງຜູ້ຍິງຫັ້ນນະ? ເປັນໃຜນ້ອງຕຸກ? ຄົນບ້ານໂຄກ. ໃຜຄົນບ້ານໂຄກ? ເພິ່ນຊື່ຫຍັງແຫຼະ? ເອົ້າ ບໍ່ຈັກຮອດຊື່ເພິ່ນບາດ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ນ້ອງຕຸກກໍບໍ່ຈັກຮອດຊື່ຄົນບ້ານໂຄກບາດ. ຄິດວ່າກໍໄດ້ເນາະ. ບໍ່ແມ່ນບໍ່ ສາວນວນ ສາວມຸກດາ? ແມ່ນ. ຮະ? ແມ່ນ. ຮະ ຄືວ່າບໍ່ແມ່ນຊະ? ຈັກເວົ້າແບບໃດເນາະ ເນາະ. ນ້ອງຕຸກ ກ່ອນອື່ນໃຫ້ທາງແມ່ ໃຫ້ເອື້ອຍມົດນະເປີດຄຳຖາມເລີຍເນາະ. ໂດຍ. ຮະ ເຈົ້າມີຫຍັງຢາກຖາມນ້ອງຕຸກກໍຖາມເລີຍ. ຖາມເຈົ້າວ່າ ຜູ້ໃຫຍ່ເພິ່ນຝາກເງິນມາໃຫ້ ຝາກໃຫ້ກັບພໍ່ກັບແມ່ນະ ເທົ່າໃດລູກ? 2 ລ້ານ. 2 ລ້ານ. 2 ລ້ານແຫຼະ 2 ລ້ານແຫຼະ ເຮົາເກັບເອົາໃຫ້ອີ່ພໍ່ອີກລ້ານໜຶ່ງ. ພໍ່ໃຜ? ພໍ່ຈ່ອຍ. ເຈົ້າຊິຖືໄວ້ບໍ່? ແມ່ນ. ເຫດຜົນໃດນະ ເຈົ້າຈັ່ງບໍ່ໃຫ້ລາວເບິດ? ເງິນນັ້ນ ອ້າຍຊິເວົ້າແບບນີ້ ເງິນນະມັນເປັນພູດຂອງແມ່ມຸດ ມັນເປັນຂອງແມ່ມຸດເຈົ້າຜູ້ດຽວ. ແມ່ນ. ມັນບໍ່ແມ່ນຂອງພໍ່ຈ່ອຍເຈົ້າ ເຈົ້າຄືຊິເກັບ. ຜູ້ໃຫຍ່ ມື້ວານນີ້ບໍ? ໂດຍ. ມື້ວານນີ້ ນ້ອງແຫຼະ ນ້ອງຫາເງິນນ້ອງບໍ່ເຫັນ ມື້ວານ ຫາເຫັນແລ້ວມື້ນີ້. ເງິນຫຍັງຫັ້ນນະ? ເງິນໄປໃສ ຈັ່ງວ່າຫາບໍ່ເຫັນໃຜເປັນຜູ້ຖືບາດນະ? ເຮົາເກັບໄວ້ເອງ. ລົງວາງໄວ້ນະບໍ? ໂດຍ. ມີແຕ່ຕອນແລງເຂົາຊິເອົາມາໃຫ້ເງິນນະ. ເຫຼືອອີກລ້ານເອັດນຳເຈົ້ານະ. ແມ່ນ. ເພາະວ່າແມ່ມົດໄດ້ 9 ແສນເດ້. ແມ່ນ. ຕອນແລງນະ ເຈົ້າຊິເອົາເງິນນະມາແທນລາວ? ໂດຍ. ມາມອບໃຫ້ເບິດເນາະ. ໂດຍ. ໂດຍ. ໂອ້ ຈົນຂ້ອຍລະຕົກໃຈເບິດ. ເຈົ້າຄືບໍ່ບອກພໍ່ແມ່ຈັບດີຊະ ແຕ່ແລກໆນະ ເຈົ້າຄືບໍ່ບອກເພິ່ນຈັບດີ? ລູກນ້ອງໄຫ້ມື້ວານນີ້. ຫື? ຕອນຊິກັບຂ້າວນະເພິ່ນໄຫ້ໝໍນ້ອຍໆ. ນ້ອງກໍເລີຍຍື່ນເງິນໃຫ້ເພິ່ນ ແລ້ວກໍເອົາໝໍນ້ອຍໆນັ້ນໄປນອນ. ເງິນໃຫ້ໄດ້ ຄືຄິດຈັ່ງໃດຄືໃຫ້ 9 ແສນ? ນ້ອງກໍບໍ່ໄດ້ນັບເລີຍເດ້. ບໍ່ໄດ້ນັບຊ້ຳ. ໂດຍ. ມັນເປັນແນ ເປັນແນ ເປັນຄືນັ້ນ. ເປັນແນວໃດ? ນ້ອງເອົານຳບ່າວຈິດແຫຼະ ມັນຕົກລົງລົດບ່າວຈິດແຫຼະ ກໍເລີຍເກັບເອົາ ແລ້ວກໍເລີຍລົງລົດມາເມື່ອວານນີ້. ເອົາ ໝໍນ້ອຍໆນັ້ນໄຫ້ເມື່ອວານນີ້. ເຈົ້າຂີ່ລົດບ່າວຈິດ ຫຼືລົດບ່າວແສນວານນີ້? ຄືວ່າລົດບ່າວແສນບໍ່ແມ່ນບໍ່? ຂີ່ລົດບ່າວຈິດຕອນລົງໄປນະ ຂາເມືອນະ. ໂດຍ. ອໍ ມີແຕ່ວ່າແນວໃດກໍຄຸຍໃຫ້ເຂົ້າໃຈກັນ ຈົບເຈືອນ້ອງຕຸກເອີຍ. ໂດຍ. ມີຫຍັງວັນນີ້ເຈົ້າລະຕ້ອງບໍ່ໃຫ້ເຮັດແບບນີ້ເດີ ໃຫ້ບອກພໍ່ແມ່ຈົບເຈືອ. ໂດຍ. ຄືມາຢາກບອກແນວນັ້ນລະ. ໂດຍ. ອັນນີ້ມັນບໍ່ເຂົ້າໃຈກັນ ຄັນເຮັດແບບນັ້ນນະ. ໂດຍ. ຂ້ອຍກໍຍັງງົງຢູ່ເນາະ ບ່າວວຽງ. ແມ່ນໆ ເພາະວ່າເພິ່ນມອບໃຫ້ ຫຼືວ່າເຈົ້າຊິໄປເກັບເງິນພໍ່ເງິນແມ່ນີ້ບໍ່ໄດ້ ມັນອັນນັ້ນເນາະ ມັນເປັນສິດທິຂອງເພິ່ນ ແຕ່ວ່າ ເພາະວ່າສ່ວນຂອງເຈົ້າກໍມີເດ້ ເຈົ້າແຮ່ງໄດ້ຫຼາຍກວ່າແມ່ອີກ. ໄດ້ຫຼາຍກໍເບິດແລ້ວ. ເປັນຫຍັງຄືເບິດ? ໄດ້ຊື້ຜ້າກະແຕະໄວ້ ແລ້ວກໍສັງກະສີ. ຜ້າກະແຕະ ຜ້າກະຈາດນະ. ໂດຍ. ເອົາມາເຮັດຫຍັງນະ? ເອົາມາຊິປຸກເຮືອນ. ປຸກເຮືອນ? ປຸກໃຫ້ໃຜອີກ? ຊິຢູ່ພຸ້ນເດ້. ຊິຢູ່ພຸ້ນ? ໂດຍ. ຊິຢູ່ພຸ້ນບໍ່ບາດນີ້? ຈົນລູກໃຫຍ່? ລູກໃຫຍ່ແລ້ວຂຶ້ນມາຢູ່ພີ້. ສະແດງວ່າບໍ່ມາແລ້ວ ມາເຮືອນນີ້ ກັບລູກບໍ່ໃຫຍ່. ມາຄືເກົ່າ. ຄືຊິໄປເຮັດໃຫ້ມັນເສຍເງິນຫຍັງເນາະ? ເຮືອນກໍເພິ່ນເຮັດໃຫ້ຫຼັງບັກໃຫຍ່ໜຶ່ງ. ມັນຍາກຟືນຍາກໄຟຍາກນ້ຳ ຄືນ້ອງເວົ້ານັ້ນແຫຼະ. ໂດຍ ໂດຍ. ເຈົ້າສະແດງວ່ານະ ເຈົ້າຕັດສິນໃຈຄັກແລ້ວເນາະ ຊິຢູ່ພຸ້ນເນາະ ຈົນລູກໃຫຍ່. ໂດຍ. ຕ ບ່າວວຽງເອີຍ ອັນນີ້ກໍບໍ່ຈັກແນວເວົ້າແຫຼະ ແລ້ວແຕ່ການຕັດສິນໃຈຂອງຊຸມລາວເນາະ. ແມ່ນ ນີ້ແຫຼະ ເຮັດຫຍັງມັນບໍ່ຊັດເຈນນະ ຕໍ່ໄປກໍຍາກໆແຫຼະເຈົ້າ ມັນເປັນຫັ້ນເປັນນີ້ມານີ້ ຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍຮອບນີ້ກໍຖືວ່າເປັນບຸນຫຼາຍອີ່ຫຼີເດ້. ສາທຸ ຍາມືຂະໜາດເນາະ. ເຈົ້າບັດຍັງອັນນັ້ນຢູ່ ຕ້ອງຖາມເພິ່ນ. ນ້ອງກໍບໍ່ໄດ້ເວົ້າແນວເງິນໄດ້ເມື່ອວານນີ້ນະ ມີແຕ່ນ້ອງກໍ ນ້ອງເມືອຮອດແລ້ວກໍ ນ້ອງກໍເອົາເງິນໄວ້ ແລ້ວກໍນ້ອງກໍອຸ້ມລູກນ້ອງກ່ອນຄ່ຳວານນີ້ເພິ່ນໃຫ້. ບັດນີ້ຍັງເທົ່າໃດເງິນເຈົ້າ 3 ລ້ານ? ເງິນນ້ອງເອງນະ? ແມ່ນ. ຍັງເຫຼືອ 500,000. ຍັງເຫຼືອ 500,000. ໂອ້ ຕົວບໍ່ໄດ້ ຕ້ອງຂໍໂທດນຳ FC ເດີພີ່ນ້ອງ. ຂະໜາດເງິນແມ່ເຈົ້າອັນ 900,000 ຍັງເຫຼືອຕັ້ງວ່າ 600,000 ບາດຂອງເຈົ້າ 3 ລ້ານ ມັນຍັງເຫຼືອ 500,000. ໂພດໂພດອກເນາະ. ເອົາ ຄະໜີເປັດແດ່ ແລ້ວກໍຄະໜີໄກ່ແດ່ ແລ້ວກໍຄະໜີເບຍແດ່. ທຸກຢ່າງນີ້ຕ້ອງໃຫ້ຜູ້ໃຫຍ່ຮັບຜິດຊອບນະເນາະ ສຳລັບຖ້າເຈົ້າເຮັດນະ. ໃຊ້ເອງ. ສົມມຸດນີ້ນະ ອັນນີ້ອາດຊິຕັ້ງຄຳຖາມຂຶ້ນມາ ສົມມຸດວ່າບໍ່ມີຜູ້ໃຫຍ່ເພິ່ນໃຫ້ເງິນເດ້ ອ້າຍບໍ່ໄດ້ບອກຈຸມໂຕໄດ໋ ທີ່ຈິງບ່າວຈິດລາວໃຫ້ບອກຈຸມໂຕໄດ໋ວ່າຊິເອົາເງິນມາໃຫ້ ອ້າຍບໍ່ໄດ້ບອກຈຸມໂຕ ສົມມຸດວ່າບ່າວຈິດລາວອັນບໍ່ເອົາເງິນມາໃຫ້ ແລ້ວຈຸມໂຕຊິເອົາເງິນໃຊ້ເພິ່ນບັດ? ກະໃຊ້ໄປແດ່ແລ້ວ. ເພາະວ່າບ່າວຈິດລາວໃຫ້ບອກຕັ້ງແຕ່ຢູ່ໂຮງໝໍພຸ້ນ ໃຫ້ບອກໂຕວ່າຊິເອົາເງິນເຂົ້າມາໃຫ້ນະ ແຕ່ອ້າຍບໍ່ໄດ້ບອກ. ໜີ້ຫຼາຍ ຈັກວ່າຍັງຢູ່ຈັກໜີ້ດຽວນີ້ກະ ເບິດແລ້ວ. ຮະ? ເບິດສຸດທ້າຍເມື່ອວານ. ເບິດໜີ້ແລ້ວກໍເບິດເງິນພ້ອມ. ເບິດໜີ້ກໍເບິດເງິນນຳ. ເຮີ້ຍ ອຸກໃຈເນາະ ນ້ອງຕຸກເດ້ ໃຊ້ຈ່າຍລ້ຽງລູກ ມັນບໍ່ໄດ້ຄືຕົວຜູ້ດຽວ ບໍ່ໄດ້ຄືຢູ່ກັບຜົວສອງຄົນນະບາດນີ້. ເທິງຊື້ຜ້າອ້ອມໄວ້ເພິ່ນແດ່. ຊື້ແລ້ວບໍ່? ຊື້ໄວ້ແລ້ວ. ຜ້າອ້ອມກໍຄືວ່າເປັນເຂ່ງ. ຫຶ? ຫຶ? ນ້ຳມັນຕົວເກົ່າ ເພິ່ນນະເດ້ ແພມເພີດ. ແພມເພີດກໍວ່າແພມເພີດເນາະ ຜ້າອ້ອມວ່າ. ໄດ້ຍິນແລ້ວບໍ່ແມ່ມົດ ຄຳຕອບເພິ່ນນະເຈົ້ານະ ວ່າຕອນແລງເພິ່ນຊິເອົາມາໃຫ້ອີກ? ໂດຍ ຄັນວ່າລູກເອົາມາຄືນໃຫ້ ມາແລງກໍຊິໄປຊື້ເຂົ້າສານເນາະ. ໂດຍ. ໂດຍ ເງິນຈາກສ່ວນຜູ້ໃຫຍ່ເພິ່ນສົ່ງມາໃຫ້ແມ່ມົດ ກໍເຄື່ອງເຮືອນຂອງໃຊ້ກໍໄດ້ຊື້ແລ້ວເຄິ່ງໜຶ່ງ ເພາະວ່າລູກໃຫ້ສ່ຳນັ້ນມາເນາະ ແລ້ວກໍຮູ້ແລ້ວວ່າເຫດຜົນລູກ ກໍລູກນ້ອຍໄຫ້ເນາະ ລູກກໍ ໂດຍ ໂດຍ ງົງໆ ບໍ່ໄດ້ນັບເງິນນັບຫຍັງ. ກໍມາແລງລູກເອົາເງິນຂຶ້ນມາໃຫ້ ຫຼືວ່າໃຫ້ພໍ່ໄປເອົາ ແລ້ວກໍຊິມາຊື້ເຂົ້າສານສອບໜຶ່ງ. ໂດຍ. ເງິນຈາກທີ່ຢູ່ນຳລູກຫັ້ນເນາະ. ໂດຍ. ກໍຄືເຂົ້າໃຈແລ້ວ ແມ່ກັບລູກເຂົ້າໃຈແລ້ວ ພໍ່ ໂດຍ ເຂົ້າໃຈແລ້ວ ກໍຂໍໃຫ້ຜູ້ໃຫຍ່ເພິ່ນເຂົ້າໃຈນຳເນາະ. ໂດຍ. ກໍຕ່າງຄົນຕ່າງກໍງົງໆເນາະ. ແມ່ນໆ. ພໍ່ກັບແມ່ກໍໄປເຮັດວຽກບໍ່ໄດ້ຢູ່. ເຮົາກໍວົນນຳລູກເຮົາໃນເມື່ອວານ. ຄັນວ່າລູກເອົາມາໃຫ້ແລ້ວກໍຊິຊື້ເຂົ້າສານ ໂດຍ ແລ້ວກໍຊື້ເຄື່ອງໃຊ້ ກໍເກັບໄວ້ຊື້ຫັ້ນຊື້ນີ້ເນາະ ເງິນທີ່ເພິ່ນໃຫ້ມາ. ໂດຍ. ຊິໃຊ້ ຂໍໃຊ້ຈ່າຍແບບມີປະໂຫຍດໃນເຈົ້າຂອງ. ໂດຍ. ໂດຍ ໃຊ້ໃນຄອບຄົວກັບພໍ່ຈ່ອຍນີ້ລະ ຊື້ເຂົ້ານ້ຳເວລາຂາດເຂີນ ເວລາຢຸດວຽກ ກໍເກັບໄວ້ກິນ ຊື້ກັບເຂົ້າເນາະ. ໂດຍ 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 ເຂົ້າໃຈກັນກໍດີແລ້ວ. ໂດຍ ກໍຢາກຖາມນ້ອງຕຸກຄືນຢູ່ຄຳໜຶ່ງ ນ້ອງຕຸກບໍ່ຮູ້ອີ່ຫຼີບໍ່ນ້ອງຕຸກ? ເມື່ອວານນີ້ນະ ຫຶ ເຮົາຈັບເງິນມາປ້ອນ ເຮົາຈັບເງິນມາປ້ອນໃສ່ມືພໍ່ເຮົາ ເຮົາກໍແລ່ນໄປເອົາລູກເຮົາຢູ່ລຸ່ມອີກ. ແລ້ວກໍອາບນ້ຳເລີຍ. ບັດນີ້ເຈົ້າເອົາຂຶ້ນມາໃຫ້ທາງແມ່ເຈົ້ານະ ຕ້ອງນັບລະອຽດເດີ ໃຫ້ມັນໄດ້ 11 ໃບ ຄັນໃບຂຽວນະ. ໂດຍ. ເນາະ ບ່າວວຽງ. ເຈົ້າຈັກເງິນຢູ່ບໍ່ເຈົ້າ? 20 ໃບ. ຮະ? 20 ໃບ. ບໍ່ ເງິນນະ ອັນທັງເບິດທັງມວນນະ ເຈົ້າຈັກຢູ່ບໍ່ວ່າແສນ 2 ແສນ ຍັງວ່າບໍ່ເປັນນາງແສງຊື່ ຮູ້ຢູ່ບໍ່? ເຮົາຮູ້ 2 ລ້ານພຸ້ນ. ຮູ້ 2 ລ້ານ. ເຈົ້າ ໂທດຂອງເຈົ້ານະ ມັນ 3 ລ້ານ ວານນີ້ຂ້ອຍເບິ່ງຢູ່ຄລິບນະ. 3 ລ້ານແຫຼະ. ໂທດຂອງແມ່ເຈົ້າລະ 2 ລ້ານ. 2 ລ້ານ. ເພິ່ນວ່າມາໂຮມໃສ່ກັນເລີຍນະ. ເຈົ້າຕ້ອງເຂົ້າໃຈແມ່ເດີ ທີ່ວ່າຜູ້ໃຫຍ່ເພິ່ນໃຫ້ແມ່ ແມ່ຢາກຊື້ເປັນຊິ້ນເປັນອັນໃຫ້ພໍ່ໃຫຍ່ເພິ່ນເບິ່ງ ຜູ້ໃຫຍ່ເພິ່ນເບິ່ງ ຊິໃຫ້ເງິນກັບແມ່ມາ. ຄັນແມ່ບໍ່ຈຳເປັນນະ ແມ່ກໍຊິປ່ອຍໃຫ້ເຈົ້າ. ແມ່ຢາກແບບວ່າເພິ່ນໃຫ້ມາ ແມ່ຢາກຊື້ໃຫ້ເພິ່ນເບິ່ງວ່າແມ່ໄດ້ຊື້ເຂົ້າສານ ໄດ້ຊື້ອີ່ຫຍັງໃຫ້ເພິ່ນຖ່າຍໃນຄລິບ ແລ້ວເພິ່ນຈັ່ງໄດ້ເບິ່ງ ເພິ່ນຈະໄດ້ພູມໃຈກັບແມ່ວ່າແມ່ນີ້ໃຊ້ເງິນແນວໃດ. ໂດຍ. ແມ່ຢາກໄດ້ແນວນີ້ລູກ. ເຮົາວົນນຳລູກເຮົານະ ມື້ວານນີ້. ໃຫ້ເຂົ້າໃຈແມ່ນະ ເພາະວ່າມັນສ່ວນຂອງເພິ່ນໃຫ້ແມ່ວ່າ ແມ່ນີ້ຊິເປັນຄົນໃຊ້ຈ່າຍແນວໃດ ເພິ່ນກໍຢາກເບິ່ງ ເພິ່ນກໍຢາກເຫັນນະ ເຂົ້າໃຈແມ່. ດຽວຊິອັນຖາມເບິ່ງນ້ອງຕຸກອີກ ອັນນີ້ອ້າຍຊິລອງຖາມເບິ່ງຊື່ ເອົາເປັນບັດໜີ້ໂຕອື່ນເຈົ້າແລ່ນໄປໃຊ້ເບິດ ບັດໜີ້ແມ່ນີ້ຄືບໍ່ໃຊ້? ຍັງຢູ່ເງິນ. ຍັງພູດຂອງພໍ່ນັ້ນແຫຼະ. ຮະ? ຍັງພູດຂອງພໍ່. ໂດຍ. ມີບໍ່ພູດຂອງພໍ່ ກໍມັນເປັນສ່ວນຕ່າງຫາກໄດ໋ອັນນະ. ສ່ວນຕ່າງຫາກແຫຼະ. ບໍ່ແມ່ນນະ ເອົາເງິນມາຄືນພໍ່ ຊິໄປໄລ່ໃຊ້ໜີ້ ບໍ່ແມ່ນໄດ໋ໂຕນັ້ນ. ມັນຕ່າງຫາກ. ເງິນຜູ້ໃຫຍ່ເພິ່ນໃຫ້ໄດ໋ໂຕນັ້ນ. ໜີ້ຂອງແມ່ກໍ 6 ແສນນະ. ເຈົ້າເປັນໜີ້ທັງຜົວທັງເມຍນະ ເບີກ ແມ່ບໍ່ມີເງິນແມ່ກໍເບີກໃຫ້ ແຕ່ຢູ່ເຕົາຖ່ານນະ ແມ່ໂອນມາໃຫ້ນະລູກ. ໃຫ້ເຈົ້າຈື່ ແມ່ກໍບໍ່ໄດ້ທວງບໍ່ໄດ້ຖາມ ແຕ່ວ່າຢາກເວົ້າໃຫ້ຮູ້ວ່າ ແມ່ບໍ່ເຄີຍແບບວ່າຈູ້ຈີ້ກັບເລື່ອງເງິນເນາະ ຄັນມີໃຫ້ລູກແມ່ກໍໃຫ້. ແມ່ນ. ແມ່ບໍ່ເຄີຍແບບວ່າແນວນັ້ນແນວນີ້ໄດ໋ລູກ ເຂົ້າໃຈແມ່. ເປີດນອນໄດ້ນີ້ກະ ນອນບໍ່? ນີ້ແຫຼະ ຢາກຮູ້ຢາກຈັກນີ້ແຫຼະເນາະ. ມັນບໍ່ແມ່ນອັນນັ້ນດອກ ເພາະວ່າທາງຜູ້ໃຫຍ່ເພິ່ນກໍຖ້າເບິ່ງຢູ່. ບັດນີ້ແຫຼະ ເຮົາກໍຖ່າຍຄລິບລົງໄປແລ້ວ ເພິ່ນກໍຍັງວ່າຢາກໃຫ້ບໍ່ຈິດອອກມາຮັບຜິດຊອບໃນຄລິບນີ້. ບັດນີ້ຄືທາງບໍ່ຈິດລາວກໍເຊື່ອໃຈເຈົ້າຫັ້ນແຫຼະ ຄິດວ່າເຈົ້າຊິເອົາເງິນໃຫ້ພໍ່ໃຫ້ແມ່ຄົບຕາມຈຳນວນທີ່ເພິ່ນບອກ 2 ລ້ານຫັ້ນແຫຼະ. ເຮົາວົນນຳລູກເຮົາຢ່າງດຽວນະ ເມື່ອວານ. ເພິ່ນໃຫ້ຫຼາຍໂພດ. ຈື່ໄວ້ ອ້າຍເຄີຍບອກຢູ່ ມາມື້ນັ້ນນະ ໄດ້ຍິນບໍ່ວ່າ ຕິດເນື້ອຕິດໂຕເຮົາແລ້ວ. ເວົ້ານຳແມ່ນຳພໍ່ນີ້ ເຈົ້າບໍ່ໃຫ້ ທີນີ້ອ້າຍຢາກບອກຢູ່ ເຈົ້າບາດໜຶ່ງວ່າ ເຈົ້າຕ້ອງໂດຍ ໂດຍ ມັນຈັ່ງເປັນຕາແພງ. ເວົ້ານຳຜູ້ຫຼັກຜູ້ໃຫຍ່ ເພິ່ນເບິ່ງເຮົາ. ເຂົ້າໃຈເດີນ້ອງຕຸກເດີ. ໂດຍ. ມີແຕ່ເທື່ອໜ້າເທື່ອຫຼັງເຈົ້າຢ່າເຮັດອີກເດີລູກເດີ. ໂດຍ. ຄັນເພິ່ນຝາກເງິນເຖິງມືເຖິງຕີນກໍຕ້ອງໃຫ້ເຖິງພໍ່ແມ່ ຄັນ ແມ່ນ ຝາກໃຫ້ພໍ່ກັບແມ່. ຄຳຢາກ ບັດຫຼັງກ້ອງແລ້ວເຈົ້າ ແມ່ເອີຍ ພໍ່ເອີຍ ຂ້ອຍເດືອດຮ້ອນ ອັນນີ້ຂ້ອຍໃຊ້ກ່ອນເດີພໍ່ແມ່ ແມ່ກໍໃຫ້ເດີລູກເດີ ແຕ່ວ່າຢູ່ໃນຄລິບເຈົ້າຢ່າເຮັດ. ໂດຍ. ຄຳວ່າຢາກໄດ້ກໍຂໍພໍ່ຂໍແມ່ເນາະ. ກ່ອນ ໃຫ້ມັນຈົບຄລິບກ່ອນ ແລ້ວແມ່ໃຫ້ເງິນຄຳນະ ມີເຈົ້າເປັນລູກ ຄັນແມ່ບໍ່ໃຫ້ ພໍ່ບໍ່ໃຫ້ ໃຜຊິໃຫ້ເຈົ້າລູກ? ໂດຍ. ໃຫ້ເຂົ້າໃຈນະລູກນະ. ໂດຍ. ເທື່ອຫຼັງບໍ່ເຮັດ ເງິນເຂົາຝາກໃຫ້ກັບພໍ່ກັບແມ່ ເຈົ້າເປັນຜູ້ເກັບ ເຈົ້າຊິໃຫ້ໃຜເກັບບໍ່ໄດ້. ສ່ວນຂອງພໍ່ຂອງແມ່ຕ້ອງຮອດມືພໍ່ແມ່ກ່ອນ ເຈົ້າຈັ່ງຂໍໃໝ່ ມັນຈັ່ງຖືກຕ້ອງເດີລູກເດີ. ໂດຍ. ຕ້ອງໃຫ້ຮູ້ຈັກແຫຼະ ເພາະວ່າເຈົ້າກໍໃຫຍ່ແລ້ວ ເປັນແມ່ຄົນນະ. ເພາະວ່າເພິ່ນຝາກມາ ແມ່ກໍມີສ່ວນຢາກຊື້ໃຫ້ເພິ່ນເບິ່ງ ສ່ວນຂອງແມ່ເພິ່ນຝາກເງິນມາ ມີປະໂຫຍດອີ່ຫຍັງທີ່ແມ່ໃຊ້? ຄັນເງິນຢູ່ນຳເຈົ້າໃຫ້ເຈົ້າ ແມ່ບໍ່ມີອີ່ຫຍັງທີ່ໃຫ້ເພິ່ນເບິ່ງ ເພິ່ນກໍຊິເຊື່ອໃຈແມ່ຈັ່ງໃດ? ແມ່ເປັນຄົນທີ່ແບບວ່າແມ່ຄິດໃຫ້ຮອບຄອບໄດ໋ລູກ. ແມ່ຢູ່ໃນສັງຄົມໄດ໋ລູກ ແມ່ບໍ່ຄິດແບບ ຕ້ອງອັນນັ້ນເນາະ. ອັນນີ້ຄືວ່າສິ່ງທີ່ເຮົາຖາມນີ້ ມັນເປັນສ່ວນຂອງແມ່ເນາະ. ມັນບໍ່ໄດ້ແມ່ນວ່າສ່ວນໄປຖາມໂຕສ່ວນຂອງໂຕ. ເງິນທີ່ເພິ່ນໃຫ້ກໍຄືຂອງແມ່ເນາະ ກໍ ໂດຍ ເພິ່ນຝາກໃຫ້ກັບແມ່ ໃຫ້ແມ່ໃຊ້ຈ່າຍ. ແມ່ນ. ແຕ່ພໍ່ກໍຍັງບໍ່ມີຊື່ເລີຍ. ແມ່ນ. ມີຂອງແມ່ໝົດ. ແມ່ນ. ຄົນດຽວເທົ່ານັ້ນ ສ່ຳນັ້ນ. ໂດຍ. ສົມມຸດວ່າມີຜູ້ໃໝ່ເຂົ້າມາໂດຍທີ່ວ່າເຂົາບໍ່ຮູ້ຈັກເລື່ອງເງິນນີ້ ເຂົາເຂົ້າມາຖາມ ຈັກໜ້ອຍຊິວ່າບໍ່ມີເງິນໃຊ້ແລ້ວ ບໍ່ມີເງິນຕິດໂຕແລ້ວ. ສົມມຸດວ່າຄືເພິ່ນໃຫ້ຊະມື້ວານ ມາຖາມມື້ນີ້ວ່າບໍ່ມີເງິນ FC ກໍຊິງົງແດ່ເນາະ ເງິນໄປໃສ ຄືວ່າເຫັນຜູ້ນັ້ນຜູ້ນີ້ເອົາເຂົ້າມາໃຫ້ຫັ້ນນະ. ສົມມຸດວ່າເພິ່ນເຂົ້າມາຖາມ ທີ່ຖ່າຍລົງໄປນີ້ບໍ່ແມ່ນເຫັນຜູ້ໜຶ່ງຜູ້ດຽວເນາະ. ແມ່ນ ເມື່ອວານນີ້ກໍໄປຊື້ຜ້າກະແຕະໄວ້ຫ້າແຜ່ນ ແລ້ວກໍສັງກະສີ. ວ່າແຕ່ມີເງິນນີ້ມັນຮ້ອນໂທງວດໆຢູ່ແລ້ວເນາະ. ເຈົ້າໃຫ້ແມ່ມາ 900,000 ແມ່ຍັງມີປະໂຫຍດ ແມ່ຍັງຊື້ໄດ້ຕັ້ງຫຼາຍແນວເຄື່ອງໃຊ້ ແມ່ຍັງເຫຼືອເງິນ 600,000 ອີກ ນັບໃຫ້ເພິ່ນເບິ່ງ ແມ່ຍັງມີປະໂຫຍດໄດ໋ລູກ. ເກັບ ເຮົາມີລູກນ້ອຍເດີລູກເດີ ເກັບອຳລູກ. ມີແຕ່ວ່າເຂົ້າໃຈກັນແລ້ວກໍບໍ່ຍືດຍາວເນາະ ບ່າວວຽງ. ແມ່ນໆ ໂດຍ ເພາະວ່າຈາກນີ້ຕໍ່ໄປແລ້ວບໍ່ໃຫ້ເຮັດອີກເດີນ້ອງທຸກແບບນະ. ມີແຕ່ວ່າໃຫ້ຫາເຮັດແນວແຕ່ມັນດີໆຕໍ່ກັນຫັ້ນລະ ມັນບໍ່ເປັນໄດ໋ແບບນີ້. ວຸ່ນວາຍນຳລູກເນາະ ເມື່ອວານນີ້ ໂອ້ຍ ກາງຄືນກໍໄຫ້ອີກ ມື້ຄືນນີ້ໄຫ້ກ່ອນ ໄຫ້ກ່ອນ 1 ໂມງຈັ່ງໄດ້ນອນ. ໄຫ້ກໍໄຫ້ອັນ ຫຍ້າມີຫຍັງຫັ້ນແຫຼະ ເອົາຊ່ອຍ ປ່ຽນ ປ່ຽນກັນເອົາ ໜ້ອຍກໍໄຫ້ຫຍ້າເອົາ ໜ້ອຍກໍ ປ່ຽນກັນຫັ້ນແຫຼະ ລູກຜົວມາຫຍັງກໍປ່ຽນກັນ ອຸ້ມກັນເບິ່ງຫັ້ນແຫຼະ ເຮັດແນວໃດຊະ ມັນລູກເຮົາເດ້ຊະ ເຮົາຢາກໄລ່ເພິ່ນມາເດ້ ເຮົາຈັ່ງເອົາລູກ. ເພິ່ນເປັນໄຂ້ຊະ ຜົວນ້ອງມື້ຄືນນີ້. ນັ້ນແຫຼະ ພະຍາຍາມຢ່າໄປສ້າງໜີ້ສ້າງສິນ ຈັກໜ່ອຍຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍແລ້ວ ຈຸມເຈົ້າຊິເຮັດແນວໃດ? ຍາກແຫຼະຕໍ່ໄປໃນອະນາຄົດ. FC ເພິ່ນກໍເມັ້ນຫຼາຍໆ ເພິ່ນຜົວຄືວ່າທຳງານຄູ່ມື້ຄູ່ມື້ ຖາມຍາມໃດບໍ່ມີເງິນຈັກຍາມ ເພິ່ນວ່າ ມັນແບບໃດຄວາມໝາຍ ເພິ່ນວ່າເນາະ ບ່າວວຽງ. ມັນເປັນວິກອອກໄດ້ເງິນກະ ເບິດແປງ ເບິດສອງແປງ ຈັ່ງໄດ້ເງິນເທື່ອໜຶ່ງ. ໂຢ ແຕ່ໄປທຳງານຢູ່ໄທກໍຍັງເປັນເດືອນ ຜູ້ເງິນຈັ່ງອອກ. ແມ່ນ ມັນບໍ່ກ່ຽວກັນດອກກັບວິກນະ. ແຕ່ຕ້ອງຮູ້ຈັກໃຊ້ເງິນ ຕ້ອງຮູ້ຈັກໃຊ້ ບໍ່ແມ່ນເຫັນເງິນ ໄດ້ເງິນມາໄດ້ຢາກອອກໂລດນະ ບໍ່ແມ່ນເດ້. ເປັນຈັ່ງໃດນ້ອງຕຸກ ຢາກຂຶ້ນນຳລູກ ຫຼືວ່ານັ່ງງວຍໆນີ້ຮະ? ຢ້ານ ເຮົາຢ້ານລູກເຮົາໄຫ້. ຄັນຢ້ານລະໃຫ້ພໍ່ຈ້ອຍໄປສົ່ງບາດນີ້ ໃຫ້ລາວເມືອສົ່ງກໍໄດ້ບາດນີ້ ຢາກຮູ້ ຢາກຖາມ FC ໃຫ້ເພິ່ນເຂົ້າໃຈ. ຂ້ອຍເຂົ້າໃຈລະ ກໍພໍ່ເມືອສົ່ງໃຫ້ ເມືອສົ່ງໃຫ້ພໍ່ເລີຍໂລດແລ້ວ ໄປຊື້ເຂົ້າສານ. ໄປພໍ່ຈ້ອຍ. ເອົາ ສະບາຍດີກ່ອນ. ສະບາຍດີ ໄປສົ່ງນ້ອງຕຸກ. ເອົາ ຍ່າງໄປທາງນີ້ ນີ້ ໄປໃສບັດ? ໄປໃສ? ຮະ? ມາກໍຈົນຢ້ານລະຈະເອົາ ບໍ່ ຢາກມາຢູ່ຮອດເຮືອນຕົວເອງ. ຊິໄປ ບໍ່ ມັນຍັງມີແບບ ເອົາໃຫ້ພໍ່ແລ້ວ ເພາະວ່າໄປຊື້ເຂົ້າສານມາໄວ້ ເສື້ອຜ້າກະຈາດມາເຮັດບ່ອນໃໝ່ ມັນໜາອີກ ອຸກໃຈເດ້ ອຸກໃຈນຳ ແບບນີ້ກໍພໍແລ້ວແຫຼະບາດນີ້. ໄປເມືອງຄູ ນັ້ນລະແມ່ມົດເອີຍ ເຂົ້າໃຈກັນເດີ. ໂດຍ ຮູ້ຊັດເຈນແລ້ວ ເຂົ້າໃຈສະເໝີລູກນະ. ໂດຍ ຄືຂ້ອຍເວົ້າອອກນຳຄລິບນັ້ນແຫຼະ. ຂ້ອຍບໍ່ມີຫຍັງ. ນະ ພີ່ນ້ອງເອີຍເນາະ ປະມານນີ້ ແຕ່ວ່າມັນຊິເປັນຄວາມຈິງ ຫຼືວ່າຄວາມບໍ່ຈິງ ກະມີແຕ່ວ່າ FC ພິຈາລະນາເອົາເນາະ ເພາະວ່າເຮົາກະຟັງນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ຈັກຄວາມຊິວ່າເນາະ ມີແຕ່ວ່າໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ເນາະ ແຕ່ວ່າຈັ່ງໃດກະພິຈາລະນາເບິ່ງຕື່ມອີກ ພີ່ນ້ອງ ເຮົາຊິເວົ້າໄປໂລດກໍບໍ່ໄດ້ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວວຽງກໍຈົບຄລິບແລ້ວ ພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີ ພີ່ນ້ອງ.